60 ຄຳກຳໝ້າທີ່ໃຊ້ໃນຊີວິດປະຈຳວັນ ພ້ອມດ້ວຍປະໂຫຍກ. ກ່ອນຈະໄປຮັບຊົມຄລິບວິດີໂອນີ້, ຈັ່ງໃດກໍຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ້. 吃 吃 ກິນ. 我喜欢吃苹果. ຂ້ອຍມັກກິນໝາກແອັບເປິ້ນ. 喝 喝 ດື່ມ. 他喜欢喝茶. ລາວຜູ້ຊາຍມັກດື່ມນ້ຳຊາ. 睡觉 睡觉 ນອນ. 昨晚我睡觉睡得很早. ຄືນວານນີ້ຂ້ອຍນອນໄວຫຼາຍ. 学习 学习 ຮຽນ. 我每天学习汉语. ຂ້ອຍຮຽນພາສາຈີນທຸກໆມື້. 工作 工作 ເຮັດວຽກ. 他在医院工作. ລາວຜູ້ຍິງເຮັດວຽກຢູ່ໂຮງໝໍ. 看 看 ເບິ່ງ. 我喜欢看电影. ຂ້ອຍມັກເບິ່ງໜັງ. 听 听 ຟັງ. 他不认真听课. ລາວຜູ້ຊາຍບໍ່ຕັ້ງໃຈຟັງບົດຮຽນ. 说 说 ເວົ້າ. 他可以说流利的法语. ລາວຜູ້ຍິງສາມາດເວົ້າພາສາຝຣັ່ງໄດ້ຢ່າງຄ່ອງແຄ້ວ. 写 写 ຂຽນ. 我写日记记录生活. ຂ້ອຍຂຽນໄດອາຣີເພື່ອບັນທຶກຊີວິດປະຈຳວັນ. 跑 跑 ແລ່ນ. 他每天早上跑步. ລາວຜູ້ຊາຍແລ່ນໃນທຸກໆເຊົ້າ. 游泳 游泳 ລອຍນ້ຳ. 我会游泳. ຂ້ອຍລອຍນ້ຳເປັນ ຫຼືວ່າຂ້ອຍສາມາດລອຍນ້ຳໄດ້. 打电话 打电话 ໂທ. 我要给朋友打电话. ຂ້ອຍຕ້ອງການໂທຫາໝູ່. 买 买 ຊື້. 我想买新手机. ຂ້ອຍຢາກຊື້ໂທລະສັບໜ່ວຍໃໝ່. 卖 卖 ຂາຍ. 这个商店卖很多衣服. ຮ້ານຄ້ານີ້ຂາຍເສື້ອຜ້າຫຼາຍຢ່າງ. 坐 坐 ນັ່ງ. 我坐公交车去学校. ຂ້ອຍນັ່ງລົດເມໄປໂຮງຮຽນ. 站 站 ຢືນ. 他站在门口等我. ລາວຜູ້ຊາຍຢືນຖ້າຂ້ອຍຢູ່ປະຕູ. 等 等 ຖ້າ ລໍຖ້າ. 请等我一下. ກະລຸນາຖ້າຂ້ອຍແປັບໜຶ່ງ. 走 走 ຍ່າງ ຫຼືວ່າໄປ. 我们一起去走走吧. ພວກເຮົາໄປຍ່າງຫຼິ້ນປະ. 帮助 帮助 ຊ່ວຍ ຊ່ວຍເຫຼືອ. 他经常帮助别人. ລາວຜູ້ຊາຍຊ່ວຍຄົນອື່ນຕະຫຼອດ. 爱 爱 ຮັກ. 我爱我的家人. ຂ້ອຍຮັກຄົນໃນຄອບຄົວຂອງຂ້ອຍ. 听见 听见 ໄດ້ຍິນ.我听见了你的声音 ຂ້ອຍໄດ້ຍິນສຽງເຈົ້າແລ້ວ. 看见 看见 ເຫັນ. 我昨天看见了一只小猫 ມື້ວານນີ້ຂ້ອຍເຫັນແມວນ້ອຍໂຕໜຶ່ງ. 喜欢 喜欢 ມັກ. 我喜欢吃巧克力 ຂ້ອຍມັກກິນຊັອກໂກແລັດ. 记得 记得 ຈື່ ຈື່ໄດ້. 我记得他的生日 ຂ້ອຍຈື່ວັນເກີດຂອງລາວໄດ້. 忘记 忘记 ລືມ. 我经常忘记带钥匙 ຂ້ອຍມັກລືມຖືກະແຈຕະຫຼອດ. 希望 希望 ຫວັງ ຄາດຫວັງ. 我希望明天天气晴朗 ຂ້ອຍຫວັງວ່າມື້ອື່ນທ້ອງຟ້າແຈ່ມໃສ ຫຼືວ່າທ້ອງຟ້າມີແດດເນາະ. 回答 回答 ຕອບ. 他很快地回答问题 ລາວຕອບຄຳຖາມຢ່າງໄວ. 介绍 介绍 ແນະນຳ. 我可以介绍你认识我的朋友 ຂ້ອຍສາມາດແນະນຳໃຫ້ເຈົ້າຮູ້ຈັກໝູ່ຂອງຂ້ອຍ. 认识 认识 ຮູ້ຈັກ. 我认识这个城市的很多人 ຂ້ອຍຮູ້ຈັກຄົນໃນເມືອງນີ້ຫຼາຍຄົນ. 开始 开始 ເລີ່ມ ເລີ່ມຕົ້ນ. 明天我们开始新的项目 ມື້ອື່ນພວກເຮົາເລີ່ມໂຄງການໃໝ່. 结束 结束 ຈົບ ສິ້ນສຸດ. 比赛快要结束了 ການແຂ່ງຂັນໃກ້ຈະຈົບແລ້ວ. 开心 开心 ມີຄວາມສຸກ. 他今天很开心 ມື້ນີ້ລາວມີຄວາມສຸກຫຼາຍ. 拿 拿 ຈັບ ເອົາ ຖື. 别忘了拿本子 ຢ່າລືມຖືປຶ້ມຂຽນເດີ້. 放 放 ປ່ອຍ ປະ ວາງ. 你的书放在桌子上 ປຶ້ມຂອງເຈົ້າປະໄວ້ເທິງໂຕະ. 收 收 ຮັບ ເກັບ. 我收到你的礼物了 ຂ້ອຍໄດ້ຮັບຂອງຂວັນຈາກເຈົ້າແລ້ວ. 送 送 ສົ່ງ ໄປສົ່ງ ແຖມ. 我送他去机场 ຂ້ອຍໄປສົ່ງລາວໄປສະໜາມບິນ. 接 接 ຮັບ. 我明天要去接我的朋友 ມື້ອື່ນຂ້ອຍຕ້ອງໄດ້ໄປຮັບໝູ່ຂອງຂ້ອຍ. 带 带 ຖື ເອົາ. 请带上你的护照 ກະລຸນາຖືພາສປອດຂອງເຈົ້າມານຳ. 找 找 ຫາ ຊອກຫາ. 我在找我的钥匙 ຂ້ອຍກຳລັງຫາກະແຈຂອງຂ້ອຍ. 知道 知道 ຮູ້ ຮັບຮູ້ ຮູ້ວ່າ. 我知道明天会下雨 ຂ້ອຍຮູ້ວ່າມື້ອື່ນຝົນຈະຕົກ. 翻译 翻翻譯 ແປ. 請把這個句子翻譯成老撾語。 ກະລຸນາແປປະໂຫຍກນີ້ເປັນພາສາລາວ. 改變 改變 ປ່ຽນແປງ. 時間會改變一切。 ເວລາຈະປ່ຽນແປງທຸກສິ່ງທຸກຢ່າງ. 分享 分享 ແບ່ງປັນ ແຊ. 我喜歡分享我的經驗。 ຂ້ອຍມັກແຊປະສົບການຂອງຂ້ອຍ. 建議 建議 ແນະນຳ. 我建議你多休息一下。 ຂ້ອຍແນະນຳໃຫ້ເຈົ້າພັກຜ່ອນໃຫ້ຫຼາຍໆເດີ. 發現 發現 ຄົ້ນພົບ ພົບເຫັນ ພົບວ່າ. 我昨天發現了一本好書。 ມື້ວານນີ້ຂ້ອຍໄດ້ຄົ້ນພົບປຶ້ມດີໆເຫຼັ້ມໜຶ່ງ. 支持 支持 ສະໜັບສະໜູນ ຊັບພອດ. 我會一直支持你的決定。 ຂ້ອຍຈະໃຫ້ການສະໜັບສະໜູນການຕັດສິນໃຈຂອງເຈົ້າສະເໝີ. 遇見 遇見 ພົບ. 我在圖書館遇見了一個老朋友。 ຂ້ອຍໄດ້ພົບໝູ່ເກົ່າຂອງຂ້ອຍຢູ່ຫໍສະໝຸດ. 擔心 擔心 ເປັນຫ່ວງ ກັງວົນ. 他常常擔心考試。 ລາວມັກຈະກັງວົນໃນການສອບເສັງຕະຫຼອດ. 騎 騎 ຂັບ ຫຼືວ່າຂີ່ປະເພດລົດສອງລໍ້. 他喜歡騎自行車。 ລາວມັກຂີ່ລົດຖີບ. 吸引 吸引 ດຶງດູດ. 這場比賽吸引了很多人。 ການແຂ່ງຂັນນີ້ດຶງດູດຄົນເປັນຈຳນວນຫຼາຍ. 鼓掌 鼓掌 ຕົບມື. 大家都為演員鼓掌。 ທຸກຄົນຕົບມືໃຫ້ກັບນັກສະແດງ. 決定 決定 ຕັດສິນ ຕັດສິນໃຈ. 他決定明天要去上海。 ລາວຕັດສິນໃຈວ່າມື້ອື່ນລາວຈະໄປຊຽງໄຮ້. 照顧 照顧 ດູແລ. 他很細心地照顧老人。 ລາວໃສ່ໃຈດູແລຜູ້ເຖົ້າເປັນຢ່າງດີ. 關心 關心 ເປັນຫ່ວງ ໃສ່ໃຈ. 他很關心你。 ລາວເປັນຫ່ວງເຈົ້າຫຼາຍ. 感謝 感謝 ຂອບໃຈ. 我要感謝你的幫助。 ຂ້ອຍຕ້ອງຂໍຂອບໃຈການຊ່ວຍເຫຼືອຂອງເຈົ້າ. 旅行 旅行 ທ່ຽວ ທ່ອງທ່ຽວ. 他喜歡週末去旅行。 ລາວມັກໄປທ່ຽວໃນຊ່ວງທ້າຍອາທິດ. 借 借 ຢືມ. 我可以借你一本書嗎？ ຂ້ອຍສາມາດຢືມປຶ້ມຂອງເຈົ້າເຫຼັ້ມໜຶ່ງໄດ້ບໍ່? 還 還 ສົ່ງຄືນ. 我下個月還你書。 ຂ້ອຍຈະສົ່ງປຶ້ມເຈົ້າເດືອນໜ້າ. 哭 哭 ໄຫ້ ຮ້ອງໄຫ້. 你別哭了。 ເຈົ້າບໍ່ຕ້ອງຮ້ອງໄຫ້ແລ້ວ. 笑 笑 ຍິ້ມ ຫົວ.你在笑什么？ ເຈົ້າກຳລັງຫົວຫຍັງ? ໂອເຄເນາະ ກໍຈະປະມານນີ້ເນາະ. ສຳລັບໃຜທີ່ຍັງບໍ່ທັນໄດ້ກົດຕິດຕາມ ຈັ່ງໃດກໍຝາກໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ແລະ ຮັບຊົມຄລິບໃໝ່ໆຈາກຊ່ອງຂອງເຮົາໄດ້ເດີ້.